ກ່ຽວກັບພາສາວັດທະນະທຳໃນລູກຫຼານເຮົານີ້ ຄືວ່າອັນນັ້ນ ເບິດຊ່ວງພໍ່ແມ່ ແລ້ວກະຄິດວ່າເຂົາຍັງຊິຮັກສາໄວ້ດີຢູ່ບໍ່ ຫຼືວ່າຈັ່ງໃດ ສະເພາະສະຫະລັດອາເມລິກາ? ໂອ້ ອັນນີ້ຕາມລຸງຄິດນີ້ ຄັນວ່າໝົດລຸ້ນຜູ້ໃຫຍ່ນີ້ ເລື່ອງຮີດຄອງປະເພນີລາວນີ້ ອາດຊິເສື່ອມໄປແຫຼະ ອາດຊິເປັນລັກສະນະອາເມລິກາໄປແຫຼະສ່ວນຫຼາຍ. ເພາະວ່າທຸກມື້ນີ້ມັນກະໄປເກືອບເຄິ່ງໜຶ່ງແລ້ວເດ້ ຄັນຊິເວົ້າ. ເທົ່າແຕ່ວ່າຍັງຜູ້ມີພໍ່ມີແມ່ ພໍ່ແມ່ດຶງໄວ້. ອັນນີ້ຕາມລຸງຄິດດອກ. ແລ້ວຊິມີວິທີຈັ່ງໃດທີ່ຈະເຮັດໃຫ້ການປ່ຽນແປງນີ້ຊ້າລົງ ຊ້າຂຶ້ນ ຊ້າລົງຊັ້ນນະ? ມີແຕ່ລຸງຄິດວ່າຖ້າພວກຜູ້ໃຫຍ່ເຮົາຫັ້ນນະ ຫາກປຸ້ມລຸມກັນ ປຸ້ມລຸມກັນ ພະຍາຍາມຫາວິທີ ແລ້ວກໍມັນກໍອາດຈະຄ່ອຍເສື່ອມໄປ. ແຕ່ວ່າຖ້າຫາກຢູ່ໃຜຢູ່ມັນ ໃຜກໍບໍ່ຫ່ວງວ່າຊັ້ນເອົາໄປ ມັນກໍຊິໄປໄວຫັ້ນແຫຼະ. ໝາຍຄວາມວ່າຄັນໝົດສ່ຳລຸ້ນລຸງນີ້ ຫຼືວ່າລຸ້ນຫຼຸດໆລົງໄປນີ້ ການຕິດຕໍ່ພົວພັນກັບເມືອງລາວກະຊິບໍ່ຮູ້. ເດັກນ້ອຍເກີດຢູ່ນີ້ ເວົ້າວ່າຊັ້ນຊະ ເຂົາຊິບໍ່ຈັກຊ້ຳວ່າເມືອງລາວຢູ່ໃສ. ຄັນພໍ່ແມ່ບໍ່ແນະນຳ ທາງພຸ້ນບໍ່ຕິດຕໍ່ພົວພັນ ທາງພີ້ບໍ່ຕິດຕໍ່ພົວພັນ ກໍບໍ່ຈັກ. ຕາມລຸງຄິດ. ໂດຍ ແລ້ວມີອັນນັ້ນ ໂຄງການຊ່ວຍເຫຼືອຫຍັງຢູ່ບໍ່ ທີ່ຢູ່ມິນນິໂຊຕານີ້ ກ່ຽວກັບຄົນລາວເຮົານະ ທີ່ຍັງບໍ່ທັນໄດ້ມີຖານະດີເທື່ອຫັ້ນນະ ມີການຊ່ວຍເຫຼືອ ຫຼືວ່າມີໂຄງການຫຍັງນີ້ບໍ່ ທີ່ຊ່ວຍເຫຼືອລາວອົບພະຍົບຮອດປັດຈຸບັນ? ຊຸມເພິ່ນກໍມີແຫຼະ ມີລາວ ພວກລາວ ສູນກາງຊ່ວຍເຫຼືອລາວບໍ່ ແລ້ວກໍມີລາວເອ ວ່າຊັ້ນ ມີ ປາກົດວ່າຢູ່ນີ້ມີສອງອົງການໃຫຍ່ໆ ທີ່ວ່າຊ່ວຍເຫຼືອພວກຄົນລາວເຮົານີ້. ກໍໜ້າສັນລະເສີນສົມບູນຢູ່ດອກ. ແລ້ວກໍລາງເທື່ອເພິ່ນກໍໃຫ້ຮຽນພາສາລາວນຳ. ແຕ່ວັດວາອາຮາມນີ້ກໍມີໃຫ້ສະເພາະຄົນລາວທີ່ເປັນຊາວພຸດຢູ່ບໍ່? ມີ ມີ ວັດລາວມີຫຼາຍ. ມັນຫຼາຍໂພດລະວັດນະ. ມີຈັກວັດແລ້ວນີ້? ຫ້ວຍ ບໍ່ແມ່ນຫ້າຫົກວັດແລ້ວບໍ່ຢູ່ນີ້? ບໍ່. ຢ້ານກວ່າຢູ່ ມີຫຼາຍວັດນະ. ໂດຍ ກະມີແຕ່ຝາກຄວາມຮັກແພງ ຢ້ຽມຢາມຖາມຂ່າວທຸກຜູ້ທຸກຄົນນີ້ແຫຼະ ຄົນລາວເຮົາ. ມາຢູ່ພີ້ກໍໃຫ້ຮັກແພງກັນ ໃຫ້ປຸ້ມລຸມສາມັກຄີກັນ. ພວກເຮົານະເປັນກຳພ້າແຜ່ນດິນ ມາຢູ່ແຜ່ນດິນເພິ່ນ ວ່າຊັ້ນເຖາະ. ແລ້ວກໍໃຫ້ຮັກໃຫ້ແພງກັນ ຢ່າແຕກຢ່າແຍກກັນ ເໝືອນທີ່ເຄີຍເປັນມາ ເຮົາໄດ້ຍິນຢູ່ລັດນັ້ນຢູ່ລັດນີ້ ແຕກແຍກກັນຫຍັງກັນ. ລຸງນີ້ຄິດວ່າແຜ່ນດິນແຜ່ນນີ້ນະເປັນແຜ່ນສຸດທ້າຍແລ້ວ. ແລ້ວກໍເປັນແຜ່ນດິນທີ່ວ່າດີແຫຼະ ສຳລັບອັນນັ້ນນະ ຄົນຊາດອື່ນທີ່ມາຢູ່. ຕາມລຸງຄິດ. ແຕ່ວ່າຜູ້ອື່ນນັ້ນຊິຄິດຈັ່ງໃດກໍແລ້ວແຕ່. ເພາະຢູ່ພຸ້ນແຜ່ນດິນແມ່ເຮົາຢູ່ ມັນໜັກ ຄືຫຼາຍຄົນຮູ້ຫັ້ນແຫຼະ. ເມືອກໍບໍ່ໄດ້ຮັບຄວາມສະດວກສະບາຍ. ອັນນີ້ບໍ່ແມ່ນວ່າເວົ້າໃສ່ຮ້າຍປ້າຍສີ ຫຼືໂຈມຕີຫຍັງດອກ. ເວົ້າຕາມຮູ້. ຢູ່ບ່ອນໃດເຮົາກໍທຳດີບ່ອນຫັ້ນແຫຼະເນາະ. ຢູ່ນີ້ເພິ່ນກໍໃຫ້ສິດໃຫ້ສຽງເຮົາເດ້ ເຮົາກໍມີສິດເລືອກຕັ້ງປະທານາທິບໍດີ ເຮົາກໍສາມາດເລືອກໄດ້ຄືໝູ່ເດ້. ເຮົາກໍຍັງມີແນວດີຢູ່. ກໍບໍ່ມີຫຍັງອີກເນາະ ກໍຂອບໃຈທັງລຸງ ແລະ ປ້າທີ່ໃຫ້ໂອກາດພວກລູກຫຼານມາສຳພາດ ແລະ ກໍມາ ເອົາສິ່ງທີ່ອັນນັ້ນໜ້າສົນໃຈເຂົ້າໄປເຜີຍແຜ່ໃຫ້ຄົນອື່ນຮູ້ຈັກ. ອັນນີ້ກໍສ່ວນໜຶ່ງຂອງຊີວິດຂອງລຸງນຳປາ ກໍຂອບໃຈທີ່ໄດ້ບອກກ່ຽວກັບລາຍລະອຽດຕ່າງໆ ປະສົບການຊີວິດມາໃຫ້ຟັງ. ຂອບໃຈເທື່ອໜຶ່ງເນາະ. ຂອບໃຈລຸງປາຫຼາຍເລີຍ. ຂອບໃຈ.